ກັກຕົວໄວລຸ້ນເກົ້າຄົນມົ້ວສຸມດື່ມນ້ຳກະທ່ອມ ແລະ ຄອລລາເຈນເນາະ ມາເຮັດບົດບັນທຶກສຶກສາອົບຮົມ ຖ້າພົບເຫັນຄັ້ງຕໍ່ໄປຈະດຳເນີນຄະດີຢ່າງເດັດຂາດເນາະ. ອັນນີ້ເພິ່ນແຄ່ສຶກສາອົບຮົມຊື່ໆເດີເນາະ. ຟັງແລ້ວກໍຈື່ຈຳໄວ້ ໃຫ້ປ່ຽນໃຫ້ແປງ. ປກສ ແຂວງສາລະວັນ ລາຍງານວັນທີ 4 ພະຈິກ ປີ 2025 ວ່າ ໃນວັນທີ 24 ຕຸລາ ປີ 2025 ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຕຳຫຼວດ ປກສ ແຂວງສາລະວັນ ໄດ້ດຳເນີນເອົາກຸ່ມໄວລຸ້ນມົ້ວສຸມດື່ມນ້ຳກະທ່ອມ ແລະ ຄອລລາເຈນ ມາສຶກສາອົບຮົມທັງໝົດເກົ້າຄົນ, ຍິງສີ່ຄົນ ຄື ທ້າວ ລີຊາ ອາຍຸ 26 ປີ ບ້ານຂັນທະລາ, ນາງ ສົມພອນ ອາຍຸ 15 ປີ ບ້ານນາເຫຼັກ, ທ້າວ ກິດສະນະ ອາຍຸ 16 ປີ ບ້ານໂພນແກ້ວ, ນາງ ເພັດສະໄໝ ອາຍຸ 18 ປີ ບ້ານນາເຫຼັກເຊັ່ນດຽວກັນ ແລ້ວກະນາງອອນອານົງ ຊັ້ນດອກເນາະ ອາຍຸ 22 ປີເນາະ ແລ້ວກະນາງ ນຸກກີ້ ອາຍຸ 15 ປີ ບ້ານຫຼັກ 2 ທັງຫົກຄົນແມ່ນປະຊາຊົນຢູ່ເມືອງ ແລະ ແຂວງສາລະວັນ. ທ້າວ ໄຊຊະນະ ອາຍຸ 18 ປີ ບ້ານທົ່ງຈະເລີນ ເມືອງຄົງເຊໂດນ, ທ້າວ ໄມລາ ອາຍຸ 22 ປີ ບ້ານແກ້ງບິດ, ທ້າວ ແອນ້ອຍ ອາຍຸ 20 ປີ ບ້ານໂພນທອງ ທັງສອງຄົນແມ່ນຢູ່ເມືອງຄຳເກີດ ແຂວງບໍລິຄຳໄຊ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ໃຫ້ຮູ້ວ່າ ໃນວັນທີ 15 ຕຸລາ ປີ 2025 ເຈົ້າໜ້າທີ່ໄດ້ຮັບແຈ້ງຄວາມຈາກພົນລະເມືອງດີວ່າ ມີກຸ່ມໄວລຸ້ນມົ້ວສຸມດື່ມຄອລລາເຈນ ແລະ ນ້ຳກະທ່ອມ ຢູ່ເຮືອນຫຼັງໜຶ່ງ ເຂດບ້ານຫຼັກ 2 ເມືອງສາລະວັນ. ດັ່ງນັ້ນ ເຈົ້າໜ້າທີ່ຈຶ່ງໄດ້ເຂົ້າຈັບກຸມກຸ່ມມົ້ວສຸມດັ່ງກ່າວ. ພັນໂທ ດວງພະຈັນ ພົມມະສອນ ຮອງຕຳຫຼວດປ້ອງກັນຄວາມສະຫງົບແຂວງ ໄດ້ສຶກສາອົບຮົມ ກ່າວເຕືອນກຸ່ມມົ້ວສຸມຢາເສບຕິດ ແລະ ດື່ມນ້ຳກະທ່ອມ ໃຫ້ຮູ້ກ່ຽວກັບຄວາມຄວບຄຸມ ແລະ ສະກັດກັ້ນການປູກ, ຜະລິດ, ປຸງແຕ່ງ, ຊົມໃຊ້, ຄ້າຂາຍ, ຂົນສົ່ງ, ມີໄວ້ຄອບຄອງ, ນຳເຂົ້າ, ສົ່ງອອກພືດທີ່ມີສານເສບຕິດ, ຜະລິດຕະພັນທີ່ມີສານຕັ້ງຕົ້ນ ແລະ ສານເສບຕິດປະເພດຕ່າງໆ ແລະ ປະມວນກົດໝາຍ. ນອກນັ້ນ ເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປ້ອງກັນຄວາມສະຫງົບແຂວງ ຍັງໄດ້ເຮັດບົດບັນທຶກສຶກສາອົບຮົມກ່າວເຕືອນ ເພື່ອເປັນຫຼັກຖານ ຫາກພວກກ່ຽວຍັງສືບຕໍ່ເຄື່ອນໄຫວເສບຢາເສບຕິດ ແລະ ດື່ມນ້ຳກະທ່ອມອີກ ແມ່ນຈະໄດ້ດຳເນີນຄະດີຕາມລະບຽບກົດໝາຍ. ໂອ້ ມາເບິ່ງອາຍຸແລ້ວນີ້ 15 16 18 ອາຍຸແກ່ສຸດກໍ 22 ປີ. ເຈົ້າ. ມີແຕ່ເດັກນ້ອຍເລີຍ. ໂອ້ຍ ເຊົາໄດ້ແຕ່ເຊົາເດີນ້ອງເດີ ເພາະວ່າພວກນີ້ມັນເປັນສິ່ງທີ່ບໍ່ດີ ຜິດກົດໝາຍເນາະ ໂດຍສະເພາະກໍຄືຄອລລາເຈນນັ້ນແຫຼະ. ໂດຍ. ໂອ້ ກິນແລ້ວມັນໄປກັດສະໝອງ ໄປກິນໄປທຳລາຍສະໝອງ ທຳລາຍຮ່າງກາຍເຮົາ.